ເງິນຢູ່ໃສ? ເງິນຢູ່ຫັ້ນ. ເກັບຄືເກົ່າຫັ້ນແຫຼະ. ຄັນຫຼາຍຄົນກໍ 4-5 ວັນ ບໍ່ 2-3 ວັນກໍແລ້ວ ຈັ່ງມາເກັບ ຄັນຢາກເກັບ. ເກັບມັນບໍ່ຍາກດອກນະແມ່ເຖົ້ານະ ບໍ່ຍາກນະ ມີນະ ຜູ້ເກັບຜູ້ນີ້ກໍໄດ້ເກັບນະ. ສີ່ຄົນກັບລູກຂ້ອຍກັບພໍ່ເຖົ້າ ອັນກັບໝໍຜູ້ ພວກນັ້ນກໍບໍ່ມີຈັກ ເຮັດຈັ່ງໃດ? ກໍເພິ່ນລອງຈັກຢ່າງ ໄດ້ຈັກຕູມ ໄດ້ຈັກຫະຍາມ ໄດ້ເປັນນະ. ລາວຕັດຫຍ້າບໍ່ໄດ້ດອກ ເຂົາເຖົ້າຕີລູກ ລາວກໍເຖົ້າແລ້ວ. ໂອ້ຍ ໃຜຊິບໍ່ໄດ້ ເຂົາເຖົ້າຕີລູກນະ. ບໍ່ໄດ້ຈັ່ງໃດ ມິດ ໂອ້ ລາວບໍ່ເຄີຍ. ເອົາແບບຕັດເລີຍ ມັນເມື່ອຍແລ້ວ ມັນໜັກ ຈັກ ນ້ອງມັນຫັ້ນບໍ່ໃຫ້ຕັດ ມັນຕັດບໍ່ງາມ. ລາວບໍ່ເຄີຍຕັດ ມັນເກັບກາເຟກໍຍັງບໍ່ງາມ ຈະໄດ້ ມັນຈຳເປັນ. ຜູ້ເພິ່ນຫັ້ນໃຜແດ່ ຜູ້ເພິ່ນຕັດຫຍ້າ ຜູ້ເພິ່ນຕັດຫຍ້າ ແລ້ວຕັດກະນຳເປັນປ່າ ໝົດ ແລ້ວກາເຟຫັ້ນ ຂ້ອຍຍັງວ່າມັນຮຸ່ງ ໃຫ້ເພິ່ນຕັດກ່ອນ ຢາກໃຫ້ຕັດກ່ອນ ມັນກໍເອີ້ນຈັ່ງໄກ ທີຫຼາຍກໍສອງມື້ເຂົາຕັດຟຣີ ທາງໜ້າໝູ່ຕັດ ທາງຫຼັງນີ້ກໍເກັບ. ມັນໃຫຍ່ນະ ສະລືໄດ້ຄຸຍເກິ່ງ. ບໍ່ມີຈັກ ເຮັດຈັ່ງໃດ? ໄປຊື້ ຂ້ອຍນີ້ບອກນີ້ ຜູ້ໃດປີໜ້າປີໃນ ຜູ້ໃດຕັດອີກ ກາເຟຈັກ ໃຫ້ເຖົ້າອ້ວຍໄປຊື້ ໄປຊື້ ເຈົ້າກໍໂທບອກແລ້ວ ລູກຊາຍເຈົ້າໂທໄປຊື້ຕອນເຊົ້າ ໃຜຊິໄປທັນ ຈີນເຂົາເປີດ 8 ໂມງ 9 ໂມງ. ຫັ້ນແຫຼະ ເພິ່ນຊື້ນ້ຳມັນເລີຍຫັ້ນ ຊິຍາກອີຫຍັງ ຈີນຢູ່ບັກ 36. ມັນບໍ່ຍາກດອກມື້ນີ້ ຄັນມື້ອື່ນເພິ່ນເປີດສວຍ. ໂທບອກໂລດ. 8 ໂມງ 8 ໂມງເຄິ່ງ. ນີ້ແຫຼະ ກໍພໍດີກັບພວກຢາກຕັດຫັ້ນກໍພໍດີແຫຼະ ຄົນອື່ນເຂົາບໍ່ຕັດ ເຂົາບໍ່ຕັດກໍບໍ່ຕ້ອງມາ. ຂ້ອຍນີ້ວ່າຈັ່ງຊີ້ໃດ ຕັດກ່ອນ ວ່າເກັບບໍ່ໄດ້ ຮົກແຮງ. ບໍ່ ໝໍຜູ້ໜຶ່ງຢາກຕັດເນາະ. ຜູ້ເສື້ອຂຽວຫັ້ນຢາກຕັດ. ແມ່ນ. ເພິ່ນມື້ອື່ນມາກໍມາຕັດຫຍ້າ ເພິ່ນວ່າຄັນ ລາວວ່າຂ້ອຍຕັດຫຍ້າ ວ່າມາເກັບກາເຟ ໝໍ ພໍ່ເຖົ້າອັນນັ້ນວ່າຄັນມາເກັບກາເຟ ຂ້ອຍມາ ຄັນມາຕັດຫຍ້າຂ້ອຍບໍ່ຕັດ ເພິ່ນວ່ານຳພໍ່ເຖົ້າ. ພໍລູກຕີກັນນະ. ແຜ່ນເຈົ້າຫັ້ນ ແຜ່ນເຈົ້າ. ຂ້ອຍນອກກໍວ່າຄັນເພິ່ນຕັດຊ່ອຍ ຄືມັນນຳໝູ່ກໍມາ ຄັນເພິ່ນຊິມາເກັບ ເພິ່ນບໍ່ໃຫ້ເກັບ ມັນຮົກແຮງລູກເອີຍ. ເນາະ ຍັງ ເພິ່ນຊິເກັບຂອງລາວເອງ. ສະພອນເຈົ້າກໍບອກວ່າໃຫ້ມາມື້ອື່ນ ຍັງເຂົາຕັດຫຍ້າ ເຂົາຍັງເກັບ ຕັດຂອງເຂົາເອງ ເກັບຂອງເຂົາເອງ ໄປໂທດບອກ. ຍັງວ່າທັນແລ້ວ. ເຫັນແລ້ວ ເຮົາບໍ່ໂທບໍ່ເປັນ ມື້ອື່ນເຂົາບອກໃຫ້ໄປ ເຂົາບໍ່ໄປແລ້ວກໍແລ້ວ ເຂົາເວົ້າແນວນັ້ນ ໂອ້. ອັນນີ້ແມ່ເຖົ້າຢາກຂາຍເດ້ ມັນຫົກສວນ. ຫາຍແລ້ວ ບອກແລ້ວ ເພິ່ນຕັດແຕ່ປີ ເພິ່ນໄປຕັດສວນລູກຂ້ອຍ ບັດນີ້ໃຫ້ຄົນອື່ນຕັດ ເຂົາກໍບໍ່ຕັດ ເຂົາວ່າເພິ່ນເມົາໝົດ. ຄັນບອກຄືຜູ້ທ່ຽວ ເຂົາກໍຕັດຫັ້ນ ຫຍ້າກາງເຂົາກໍຄືກັນ ປີນີ້ເຂົາບໍ່ຕັດ. ວັງໜຶ່ງຈະໃຫ້ເຂົາຕັດຕອນຝົນຕົກ ມັນຄັກ ພໍ່ເຖົ້າແມ່ເຖົ້າ ຂອງເຂົາເກັບກາເຟ. ນີ້ຫັ້ນສອງເທື່ອແລ້ວເພິ່ນຕັດນີ້ ບໍ່ແມ່ນຊິເທື່ອດຽວ. ຕົວອວຍກໍມາເຫັນປະໂຈ ເຂົາບໍ່ເຕະ ແຈ່ເຕະໜໍ່ເດ້ ກໍລອຍຫຍະຕະລົດ. ປະດອກເວີຍ ດອກກະຈອກຍຸງຕິ. ອີພໍ່ອ້າຍຄືບໍ່ລວນປະ. ເພິ່ນໃຫ້ຈັກລ້ຽງອີຫ້ອຍນາງໄສແຍ່ ຈອງບ້ານເປັນນະ ອີໝູ່ເອີຍ ກໍເປັນນະ ອັນລ້ຽງໄດ້ ອັນຕູ້ໄດ້ ຈັກອວຍໄດ້ ນີ້ເດ້. ໄປຊື້ອີກ ເພິ່ນເອົາໄປຈອງຕັບ ມີຢູ່ເງິນຫະ ຊື້ອີກຈັກສອງເຄື່ອງສາມເຄື່ອງຫະ ຂໍຈັກຫ້າຫົກຄົນຫັ້ນ. ເອີ ທ່ຽງອະ ເອີ ແຊະກັນສັກແລະຈຸມກວນນີ້ ທ່ຽງຢູ່ໃສລະທ່ຽງຫະ ຂ້ອຍຢາກເວົ້ານຳສາວທ່ຽງເບິ່ງ. ຂໍລູກຫຼານຕັດຫຍ້າ ຕັດຫຍ້າມາ ຄັນຈະເກັບ ເພິ່ນບໍ່ໃຫ້ມາ ມື້ອື່ນ ຂໍຊ່ອຍຕັດຫຍ້າແດ່ຈັກສອງມື້. ຈະໄປນຳພວກນັ້ນບໍ່? ຈະໄປນຳພວກນັ້ນບໍ່? ໄປໃຫ້ແມ່ບອກໃຫ້ຕັດຫຍ້າກ່ອນນີ້ ຈະໄດ້ນີ້ ຫຍ້າມັນຫົກແຮງນີ້ນະ ຕັດບໍ່ໄດ້ນີ້. ຍັງບໍ່ຫອມຢູ່. ເອົ້າ ບອກພວກນັ້ນຕິ ບອກພວກອັນຫຼາຍຄົນຫັ້ນ ເຂົາບໍ່ມີວ່າຜູ້ຊິຕັດຫຍ້າຫັ້ນ. ຂໍເຂົາຕັດຫຍ້າຊ່ອຍກ່ອນຈັກສອງມື້ວ່າຊັ້ນ. ສອງມື້ມັນເກັບບໍ່ໄດ້ ມັນຫົກອະລີອະລອນ. ຈັກຂ້ອຍມີ ຈັກຂ້ອຍ ລະມັນຂ້ອຍ. ເອີ ຖາມເຂົາເບິ່ງ ມັນເກັບບໍ່ໄດ້ນີ້ ມັນຫົກ ເສຍໝົດເດ້ນີ້ ວ່າຫົກແທ້ໆ ຂ້ອຍຢູ່ສວນເດ້ດຽວນີ້. ແຮະ ໃຊ່ວ່າຈະໄປປາກຊ່ອງນຳເຂົາ. ເອົ້າ ເອີ ເອີ ບອກເຂົາເບິ່ງ. ໄປດອກ. ເບິ່ງນີ້ຍັງຕ່ຳເດ້ນີ້ ເພິ່ນຕັດສຸດທ້າຍ ເບິ່ງຫັ້ນມັນສູງແຮງ. ໂອ້ຍ ສອງຈັກແກ. ເອີ ຄັນຫ້ອຍໃສ່ອັນຕູ້ ເຈົ້ຍ ເຮີ້ຍ ທີ່ເຮີ້ຍ ເອົາແປ້ງບ່ອນໃຫ້ເລີຍ ຈັກ ຈອງຕື່ມບໍ່ຄັນ ບໍ່ລອດຈັກ. ບ້ານກໍໄດ້ເພິ່ນມາຈອງ ຈອງ ມາບ້ານລັດເບິດ. ເພິ່ນສັ່ງທຸກມື້ນຳເອື້ອຍນັ້ນ ຈັກເພິ່ນເອົາຈັກບໍ່ທຸກມື້ ກໍລະໄລ່ເງິນເລີຍ. ນຳໃຜ? ຢູ່ຮ້ານຂາຍເຄື່ອງ. ເພິ່ນຍັງໄດ້ສົບມື ເພິ່ນບອກລາວ ແຕ່ເພິ່ນ ຈັກເພິ່ນເອົາຈັກບໍ່ ຈັກເຂົາໄລ່ເງິນໃຫ້ເລີຍ ກໍບໍ່ຈັກ ບໍ່ເຫັນເພິ່ນເອົາ. ມາແລ້ວ ວ່າໂຕເກົ່າເມື່ອຈັ່ງໃດ ບໍ່ ຂ້ອຍຖາມເພິ່ນກ່ອນ ເພິ່ນບໍ່ໄດ້ເອົາ. ເອົາ ບໍ່ໄດ້ເບິ່ງບໍ່ໃນຖົງເຄື່ອງເຮົາຊື້? ໂອ້ຍ ເປີຕັບ ເປີຕັບ. ເອີ.